ທີການເຂົ້າເຊື່ອມຕໍ່ແພນເຄັກເນາະ ໃຫ້ເຮົາມາເສີດຜ່ານ Google Chrome ເນາະ ວ່າແພນເຄັກ V2 ເນາະ ແລ້ວກໍກົດເຂົ້າລິງແລກເລີຍ. ຫຼັງຈາກນັ້ນເນາະ ຄືເຂົ້າມາຕອນແລກມັນອາດຈະເປັນພາສາຫວຽດເນາະ ເຮົາສາມາດປ່ຽນພາສາໄດ້ຢູ່ບ່ອນຮູບທຸງຊາດນີ້ເນາະ ເລືອກພາສາທີ່ເຮົາຖະໜັດ ແລ້ວກໍຄລິກເຂົ້າສູ່ລະບົບເລີຍ. ເຂົ້າສູ່ລະບົບແລ້ວມັນຈະຂຶ້ນມາໜ້ານີ້ ໃຫ້ເຮົາເລືອກລັອກອິນຜ່ານເຟສບຸກເນາະ ເພາະວ່າຄັນວ່າເລືອກໃສ່ຈີເມວ ລະຫັດຜ່ານ ມັນຈະບໍ່ມີເພຈ ເຮົາຕ້ອງໄດ້ແອັດເມວຂອງເຮົານັ້ນເຂົ້າເປັນຜູ້ດູແລເພຈກ່ອນ. ແລະເຮົາມາເລືອກໂຕເຟສບຸກນີ້ເນາະ ເພື່ອໃຫ້ຄວາມສະດວກ. ຫຼັງຈາກເລືອກເຟສບຸກແລ້ວ ແນະນຳໃຫ້ເຟສບຸກຫັ້ນຕ້ອງລັອກອິນເຂົ້າສູ່ລະບົບໂຄຣມໄວ້ເນາະ ເພື່ອໃຫ້ການຢືນຢັນລະຫັດຜ່ານຫັ້ນບໍ່ຫຍຸ້ງຍາກເນາະ. ເລືອກເຂົ້າມາແລ້ວກະດຳເນີນຜ່ານເລີຍເນາະ ແລ້ວກະເລືອກເອົາເພຈທີ່ເຮົາມີຫັ້ນເນາະ ແລ້ວກະດຳເນີນໄປເລື້ອຍໆເລີຍ. ໂຕນີ້ໃຫ້ເລືອກໂຕອະນາຄົດເນາະ ແລ້ວກະດຳເນີນໄປ ດຳເນີນໄປແລ້ວ ດຳເນີນໄປເລື້ອຍໆ ກະມັນຈະມີຄຳວ່າໃຫ້ບັນທຶກເນາະ ບັນທຶກ ແລ້ວກະກົດເຂົ້າໃຈແລ້ວເນາະ. ຫຼັງຈາກນັ້ນມັນຈະເດ້ງຂຶ້ນມາໃຫ້ເຮົາຢືນຢັນລະຫັດຜ່ານເນາະ ສາມາດເອົາຈີເມວຂອງເຮົາໃສ່ ຫຼືເອົາຢືນຢັນຜ່ານເບີໂທລະສັບກໍໄດ້ເນາະ. ດຽວຈະຢືນຢັນຜ່ານເບີໂທລະສັບເອົາ ເພື່ອຄວາມສະດວກເນາະ. 856 ໂອເຄ. ນະ ແລ້ວກໍດຳເນີນໄປ. ຫຼັງຈາກນັ້ນເນາະ ລະບົບຈະສົ່ງເຂົ້າເບີວັອດແອັບຂອງທາງເບີໂທຂອງເຮົາເນາະ ເປັນລະຫັດຢືນຢັນ. ມີລະຫັດເຂົ້າມາແລ້ວ ເຮົາກໍພິມລະຫັດທີ່ສົ່ງໃຫ້ຫັ້ນເນາະ ກອກໃສ່ ແລ້ວກະກົດຢືນຢັນເຂົ້າໄປເນາະ. ຫຼັງຈາກນັ້ນລະບົບຈະໃຫ້ເຮົາຕັ້ງລະຫັດສະເພາະເນາະ ສະເພາະທີ່ວ່າເຮົາຈະເອົາເຂົ້າເປັນລະຫັດຂອງແພນເຄັກຂອງເຮົາເນາະ. ສາມາດຕັ້ງໄດ້ຕາມຄວາມສະດວກເນາະ ໂຕນີ້. ມາຮອດຫ້ອງນີ້ເນາະ ແພນເຄັກຈະໃຫ້ຕັ້ງລະຫັດເຂົ້າສະເພາະຂອງແພນເຄັກຫັ້ນເນາະ. ລະຫັດນັ້ນຕ້ອງມີໂຕອັກສອນເຂົ້າໄປເນາະ ບໍ່ວ່າຈະເປັນໂຕແອັດບໍ ໂຕສີ່ຫຼ່ຽມບໍ ຫຼືວ່າໂຕລົບກໍໄດ້ເນາະ ໃຫ້ມັນມີສັນຍະລັກໂຕນີ້ເຂົ້ານຳເນາະ. ຢ່າງປະມານນີ້ເນາະ. ຄັນວ່າມັນຂຶ້ນເປັນສີຂຽວນີ້ ສະແດງວ່າລະຫັດເຮົາຜ່ານແລ້ວ. ສາມາດກອກທັງສອງອັນນີ້ເຂົ້າເປັນລະຫັດດຽວກັນເນາະ ແລ້ວກໍກົດດຳເນີນໄດ້ເລີຍ. ແລ້ວມັນຈະຂຶ້ນເປັນພາກສ່ວນນີ້ເນາະ ເຮົາສາມາດດຳເນີນຕໍ່ໄດ້ເລີຍເນາະ. ກົດດຳເນີນຕໍ່ແລ້ວເນາະ ເຂົ້າລອບແລກມັນອາດຈະເດ້ງຄືນເນາະ ໃຫ້ໄປຢູ່ໜ້າລະບົບເກົ່າເນາະ. ເຮົາສາມາດຄລິກເຂົ້າດຳເນີນຕໍ່ຄືເກົ່າໄດ້ໃນພາກສ່ວນນີ້. ກອກນັ້ນແລ້ວດຳເນີນເຂົ້າໄປແລ້ວ ມັນອາດຈະເດ້ງກັບມາແບບນີ້ເນາະ ເຮົາກໍເຂົ້າເຊື່ອມຕໍ່ຄືເກົ່າເລີຍເນາະ. ເວລາທີ່ເຮົາລັອກເຂົ້າບັນຊີລອບແລກ ມັນຈະເດ້ງກັບຄືນມາໃຫ້ເຮົາມາເຂົ້າເຊື່ອມຕໍ່ອີກຄັ້ງເນາະ ແລ້ວກໍກົດດຳເນີນເລີຍ. ແລ້ວມັນກໍຈະຂຶ້ນມາຢູ່ໜ້າຕ່າງຂອງລະບົບເຮົາເລີຍເນາະ. ໃນກໍລະນີທີ່ວ່າ ຖ້າຫາກວ່າບໍ່ເຫັນເພຈຢູ່ໃນໜ້າຕ່າງຂອງແຜງຄວບຄຸມນີ້ເນາະ ສາມາດມາກົດໂຕເພີ່ມການເຊື່ອມຕໍ່ນີ້ໄດ້ເນາະ. ມັນຈະມີເພຈຂອງເຮົາຫັ້ນຢູ່ໃນຫ້ອງນີ້ ເຮົາກໍສາມາດເລືອກ ແລ້ວກໍເປີດໃຊ້ງານໄດ້ເນາະ. ໂຕນີ້ຈະເປັນວິ